ສະບາຍດີທຸກຄົນ ມາເຈີກັນແລ້ວໄປ ທຸກຄົນ. ເວົ້າຫຍັງກໍບໍ່ໄດ້ ກໍຄືກັບມື້ນີ້ຊິໄປຫຼວງພະບາງ ຕອນນີ້ກຳລັງຖ້າຢູ່ ລົດອອກ 1 ໂມງເຄິ່ງ ຊິໄປຂີ່ລົດໄຟໄປເປັນຄັ້ງແລກ. ມີຫຼາຍຄົນເວົ້າວ່າລົດໄຟວິວງາມ ກໍເລີຍຢາກເຫັນ. ໄປຫຼວງພະບາງ ຕອນນີ້ຢູ່ລົດໄຟກຳລັງອອກ. ບັນດາທ່ານຍິງ ແລະ ທ່ານຊາຍ ສຳລັບທ່ານຜູ້ໂດຍສານທີ່ຫາກໍຂຶ້ນລົດ ກະລຸນາເຂົ້ານັ່ງຕາມບ່ອນນັ່ງລະບົບໃນປີ້ລົດໄຟຂອງທ່ານ. ຂໍໃຫ້ບັນດາທ່ານນຳກະເປົາ ແລະ ເຄື່ອງຕິດໂຕຂອງທ່ານໄວ້ໃນຊັ້ນເກັບມ້ຽນເຄື່ອງຂ້າງເທິງຂອງບ່ອນນັ່ງໃຫ້ມັດທ່ຽງ. ສຳລັບຈອກນ້ຳ, ຄັນຮົ່ມ ແລະ ເຄື່ອງອື່ນໆ ແມ່ນບໍ່ໃຫ້ເອົາໄວ້ຂ້າງເທິງ, ໂດຍໃຫ້ຮັກສາໄວ້ໃກ້ກັບໂຕທ່ານ ເພື່ອບໍ່ໃຫ້ຕົກໃສ່ຄົນອື່ນໄດ້ຮັບບາດເຈັບ. ສ່ວນກະເປົາຂະໜາດໃຫຍ່ຂອງທ່ານ ໃຫ້ວາງໄວ້ຈຸດວາງກະເປົາຂະໜາດໃຫຍ່ທີ່ທາງລົດໄຟກຳນົດ. ສະຖານີຕໍ່ໄປແມ່ນສະຖານີວັງວຽງ. ຊິໄປຈອດຢູ່ວັງວຽງ ແຕ່ວ່າໄປລົງຫຼວງພະບາງ. 随身携带物品，请放在行李箱上。较大物品，请放在大件。 ຜ່ານໄປລະ 30 ນາທີ ສະຕິກກຳລັງຖ້າເຂົາເຈົ້າມາຂາຍອາຫານ ແຕ່ຄືບໍ່ມີ ກຳລັງຫິວ ຫິວ ຮອດໃສລະບໍ່ຮູ້ ແຕ່ວ່າ 30 ນາທີລະ ງ່ວງຊິຕາຍ ເຄວິນໄປແລ້ວ ເດັກນ້ອຍກໍກວນຢູ່ນີ້ນະ. ຂີ່ລົດໄຟລາວຄັ້ງແລກ ລົດໄຟລາວຈີນຄັ້ງແລກ ກໍໂອເຄຢູ່ ມັນແບບ ມັນຫຍັງວະ ມັນບໍ່ເໜັງຫຼາຍຊີ້ນະ ມັນສະບາຍ. ອັນນີ້ສະຕິກຊື້ປີ້ໄຟທຳມະດາ ປີ້ອັນທຳມະດາ 30 ເດັກນ້ອຍສອງຄົນ ສະຕິກກໍຊື້ປົກກະຕິ ປົກກະຕິເດັກນ້ອຍສອງຄົນລະບໍ່ຊື້ກໍໄດ້ ເພາະວ່າອັນລຸ້ນສູງເຂົາບໍ່ຮອດ ຖ້າບໍ່ຊື້ຕ້ອງໄດ້ນັ່ງກັບພໍ່ແມ່ຊີ້ແນ່ ແຕ່ວ່າສະຕິກຊື້ເຂົາເຄິ່ງລາຄາ. ແຄນິສ ອາຊິ 2500 ອາຊິ ໄດ້ຮອດໃສລະນີ້ ໂອ້ ລາລາ ຊິກົດຊະ ເບິ່ງ ຢູ່ໃສລະນີ້ ນຳຮອດໃສລະ ຊິຮອດຫຼວງພະບາງປະມານ 3 ໂມງເຄິ່ງ ຕອນນີ້ 2 ໂມງ ຕອນນີ້ເປັນເວລາ 3 ໂມງ ແຕ່ລົດໄຟ ບໍ່ແມ່ນລົດໄຟຈອດ ບໍ່ແມ່ນຈອດເຮັດຫຍັງ ຈອດພັກຜ່ອນ ກິນເຂົ້າຫາກໍແລ້ວ. ປົກກະຕິຕ້ອງຮອດຫຼວງພະບາງ 3 ໂມງເຄິ່ງ ປົກກະຕິ ຮອດຫຼວງພະບາງແລ້ວ ກຳລັງຊິໄປບ້ານປົງດົງ. ໂອ້ ຮ້ອນ ກະຕິຊາ ຫຼັບໜ້ອຍໜຶ່ງກໍໄດ້ ກະຕິຊາ. ຮອດເມືອງຊຽງເງິນແລ້ວ ແຊບບໍ່ກັນນີ້? ສະບາຍດີທຸກຄົນ ຮອດບ້ານແລ້ວ. ມາຮອດບ້ານມື້ວານນີ້ແຫຼະ ວານນີ້ເຮັດຄລິບວິດີໂອແລ້ວແບບມັນເມື່ອຍ ແລ້ວມັນຂີ່ລົດແລ້ວຕຶກຕັກ ຕຶກຕັກ ຕຶກຕັກ ເຈັບແຂນ ເຈັບຫຼັງ ເຈັບກະດູກ ມັນຊະ. ນີ້ຢູ່ບ້ານລະ ບັນຍາກາດຄືເກົ່າທຸກຄົນ ບໍ່ມີຫຍັງປ່ຽນລະ ຄືເກົ່າ ບັນຍາກາດຄືເກົ່າ ບັນຍາກາດແບບ ບັນຍາກາດບ້ານໆ ຫັ້ນຊະ. ອາກາດກະຮ້ອນ ແຕ່ເຮົາລະມີຄວາມສຸກ. ກໍຄືມື້ວານນີ້ສະຕິກອອກຈາກໂຮງແຮມ ອອກຈາກໂຮງແຮມຫຍັງ ອອກຈາກໂຮງແຮມມາປະມານ 11 ໂມງເນາະ ໝູ່ອັນໄປຮັບ ແລ້ວກໍໄປສົ່ງຢູ່ສະຖານີລົດໄຟ ຮອດສະຖານີລົດໄຟຢູ່ວຽງຈັນ ສະຖານີລົດໄຟລາວຈີນຢູ່ວຽງຈັນປະມານ ເບິ່ງເສື້ອ 12 ໂມງຫຍັງຊີ້ ກໍຖ້າໜ້ອຍໜຶ່ງ ແລ້ວແບບນີ້ ສະຖານີເຂົາບໍ່ເປີດ ບໍ່ເປີດປະຕູວ່າຊັ້ນ ແລ້ວກໍຖ້າຈົນຮ້ອນຊິຕາຍແລ້ວ ບຶດໜຶ່ງລະຮອດ 12 ໂມງແລ້ວ ເຂົາກໍເປີດໃຫ້ທຸກຄົນເຂົ້າໄປ ເຂົາກໍກວດປີ້ຈັ່ງຊັ້ນຈັ່ງຊີ້ ຖ້າປະມານ 1 ໂມງເຄິ່ງ ໄປຖ້າປະມານ 1 ຊົ່ວໂມງເຄິ່ງ ແລ້ວກໍ 1 ໂມງເຄິ່ງແລ້ວເປັນເວລາທີ່ລົດໄຟຕ້ອງອອກ. ແລ້ວບັດນີ້ລະຂີ່ລົດໄຟ ທຸກຄົນຖືວ່າໄວສົມຄວນ ປະມານ 30 ນາທີ ເອົາ ບໍ່ແມ່ນ ບໍ່ແມ່ນ 30 ນາທີ ບໍ່ແມ່ນ ປະມານອັນ 2 ຊົ່ວໂມງ 2 ຊົ່ວໂມງ ຊົ່ວໂມງປາຍແຫຼະ ເພາະວ່າມັນຈອດບັກດົນໆ ລະຈອດແບບມັນ ເຂົາຫຼີກທາງກັນຊີ້ ມັນມີລົດໄຟ ມັນມີບ່ອນອັນລົດໄຟມັນຊິມາເຈີກັນຊີ້ ຄັນໜຶ່ງຕ້ອງໄດ້ຈອດຊີ້ຫັ້ນແຫຼະ. ກໍຄືຂີ່ລົດມາກໍຖືວ່າໂອເຄ. ການຂີ່ລົດໄຟອັນຄັ້ງແລກກໍຖືວ່າຜ່ານໄປໂດຍດີ ກໍຖືວ່າໂອເຄ ເປັນປະສົບການທີ່ດີ. ແບບສາວຕິກຊື້ຊັ້ນອີໂຄໂນມີ ຊິວ່າເປັນຊັ້ນທຳມະດາ ກໍຄື 330,000 ກີບ. ແລ້ວແບບລູກຊາຍກັບລູກສາວສາວຕິກ ປົກກະຕິບໍ່ຕ້ອງຊື້ກໍໄດ້ ໃຫ້ນັ່ງກັບພໍ່ກັບແມ່ກໍໄດ້ ແຕ່ວ່າສາວຕິກຊື້ ເພາະວ່າຖ້າບໍ່ຊື້ແລ້ວເຮົາບໍ່ມີສິດໃສ່ກະເປົາຊີ້ນະທຸກຄົນ ແລ້ວກໍເລີຍຊື້ດີກວ່າຫັ້ນແຫຼະ. ແລ້ວກໍຄືຂອງລູກ ອັນສາວຕິກກັບຜົວຫັ້ນກໍແບບ 330,000 ຊີ້ ຄົນລະປີ. ແລ້ວກໍຂອງລູກມັນເປັນເຄິ່ງລາຄາຊີ້ນະ ເຄິ່ງລາຄາ. ຂີ່ມາແລ້ວກໍຖືວ່າໂອເຄ ໂອເຄ. ເວລາກັບສາວຕິກຊິລອງ ບໍ່ຮູ້ຊິໄດ້ຫຼືບໍ່ ຊິລອງຊັ້ນບິສເນສ ຊິລອງຊັ້ນທຸລະກິດ. ຢາກລອງ ເຄວິນຢາກລອງ ຢາກສະບາຍໆ ແຕ່ຖ້າຊື້ຊັ້ນອັນທຸລະກິດລະເດັກນ້ອຍລະຊິອັນຍາກໜ້ອຍໜຶ່ງຊີ້ນະ ເພາະວ່າມັນແພງ ແລ້ວເຮົາມີກະເປົາສີ່ໜ່ວຍຊີ້ນະ. ຫັ້ນແຫຼະ ຕອນນີ້ກໍຢູ່ບ້ານ ຢູ່ບ້ານນີ້ບໍ່ມີກຳນົດວ່າມື້ໃດຊິໄປ ຫັ້ນແຫຼະ. ແລ້ວກະຮອດອັນສະຖານີລົດໄຟລາວຈີນຢູ່ຫຼວງພະບາງ ປະມານ 3 ໂມງເຄິ່ງ ໜ້ອຍໜຶ່ງ ໜ້ອຍນິດໆຫັ້ນແຫຼະ 3 ໂມງ 40 ເປີເຊັນປະມານ. ແລ້ວກະລົດຕູ້ມາຮັບ ເພາະວ່າສາວຕິກຈອງລົດຕູ້ ເຂົາກໍຈະມາສົ່ງຢູ່ບ້ານ ຊິເໝົາລົດ ເຂົາກໍຈະມາສົ່ງຢູ່ບ້ານ. ແລ້ວກະຮອດບ້ານປະມານ 5 ໂມງບໍ 5 ໂມງ ໜ້າຈະ 5 ໂມງປາຍນິດໆ ມື້ວານ. ແລ້ວກະເມື່ອຍ ບໍ່ໄດ້ເຮັດຄລິບວິດີໂອ ເພາະມັນຮ້ອນ ແລ້ວມັນບໍ່ມີອາລົມຊິເຮັດຄລິບວິດີໂອຊີ້ ມັນເມື່ອຍ ເມື່ອຍວ່າຊັ້ນ. ເດີນທາງບໍ່ ລົດທາງບໍ່ດີ ບໍ່ດີ. ແລ້ວມື້ເຊົ້ານີ້ສາວຕິກໄດ້ມີໂອກາດໄປເມືອງນານ ໄປເມືອງນານ ໄປອັນກັບຜົວເຮົາ ເຄວິນຂັບລົດຈັກໄປ ທາງອັນຕະລາຍ ເຈັບຂາ ຕອນນີ້ເຈັບຂາ ຂາລອຍ ມີແຕ່ຢາກນອນ ຢາກອັນຍ່າງຂາ ເພາະອັນຍ່າງ ອັນມັນມີຊ່ວງໜຶ່ງຫັ້ນແບບພູ ມັນພູບ່ອນນີ້ມັນເປັນພູແບບອັນອັນຕະລາຍ ມີອຸບັດຕິເຫດ ມີຄົນຕາຍຫຼາຍຊີ້ນະ. ແລ້ວມັນມີບ່ອນໜຶ່ງທາງຂາດ ແລ້ວຂີ້ຝຸ່ນ ແລ້ວຖ້ວມແບບອັນຫຼາຍຊີ້ ແບບຫຼາຍ ບໍ່ຮອດຫົວເຂົ່າດອກ ຖ້າຊິເວົ້າຮອດຫົວເຂົ່າມັນກໍເກີນໄປ ແຕ່ມັນຫຼາຍ ຂີ້ຝຸ່ນຫຼາຍ. ແລ້ວສາວຕິກລະຢ້ານ ສາວຕິກບອກເຄວິນຈອດ ແລ້ວສາວຕິກຊິຍ່າງໄປ ເວລາຂຶ້ນມາມັນເມື່ອຍ ເວລາໄປບໍ່ເມື່ອຍ ເພາະວ່າບໍ່ມີຫຍັງຊີ້ນະ ເວລາກັບມາແລ້ວມັນໄດ້ຫອບເຄື່ອງໜ້ອຍໜຶ່ງແລ້ວຊີ້ ກໍເລີຍເມື່ອຍ ຂາລອຍ ມັນຍ່າງໜ້ອຍໜຶ່ງ ກໍບໍ່ໄດ້ໄກ ແຕ່ວ່າມັນຂຶ້ນພູສູງຊີ້ນະ ກໍເລີຍນັ້ນແຫຼະ ແລ້ວກໍເລີຍບອກວ່າຊິບໍ່ກັບໄປແລ້ວ ເມືອງນານຊິບໍ່ໄປແລ້ວ. ບໍ່ມີຫຍັງປ່ຽນທຸກຄົນ 7 ປີ 8 ປີ ບໍ່ມີຫຍັງປ່ຽນ ເມືອງນານກໍຄືເກົ່າ ທຸກຢ່າງຄືເກົ່າ ທຸກຢ່າງຄືເກົ່າ. ຄືວ່າລະຕ່າງແຕ່ວ່າຂອງ ອັນເຂົ້າຂອງແພງຂຶ້ນແດ່ໜ້ອຍໜຶ່ງ. ແລ້ວເບິ່ງສະພາບ ສະພາບໜ້າ ຮູ້ສຶກວ່າໜ້າແບບບໍ່ຮູ້ລະມັນຂຶ້ນສີຟ້າ ລະຮູ້ສຶກວ່າມັນແຈ້ງຂຶ້ນຕັ້ງແຕ່ມາຢູ່ລາວຊີ້ນະ ເພາະວ່າມາຢູ່ລາວຊິກໍແບບອັນບໍ່ໄດ້ປ້ອງກັນອີ່ຫຍັງຊີ້ນະ ກໍແບບແສງແດດຄືຢູ່ປະເທດລາວ ທຸກຄົນຮູ້ເນາະ ຮູ້ສຶກວ່າຟ້າມັນອັນ ຟ້າມັນແຈ້ງຂຶ້ນຊີ້ນະ ແຈ້ງຂຶ້ນ. ທາງໜ້າບ້ານອັນ ສາວຕິກມາອັດອັນຢູ່ ມາເຮັດຄລິບວິດີໂອຢູ່ທາງຫຼັງບ້ານ ເພາະວ່າທາງໜ້າບ້ານມັນຕຶກຕັກຕຶກຕັກ ແລ້ວລົດໄຖ ແລ້ວເຂົາເຈົ້າເຮັດຫຍັງ ເຂົາເຈົ້າຂາຍມັນຕົ້ນນະທຸກຄົນ ມັນສຳປະຫຼັງແມ່ນບໍ່ ມັນຕົ້ນນະເນາະ. ແນະ ອັນນີ້ນະ ບ່ອນນີ້ນະ ຂໍໂທດຂໍອະໄພ ອັນມີເສື້ອຜ້າຫ້ອຍ ເບິ່ງ ເມື່ອກ່ອນຕອນນີ້ສາວຕິກຍັງຢູ່ ຍັງເຂົ້າໂຮງຮຽນ ຕອນນັ້ນພໍ່ສາວຕິກລະລ້ຽງປາດຸກ ນີ້ມັນມີສາມອັນລະ ລ້ຽງປາດຸກກັບລ້ຽງກົບ ແລ້ວຕອນນີ້ບໍ່ມີຫຍັງນະ ແຫ້ງແລ້ງ ແຫ້ງແລ້ງ. ໃນຜັກຕຳລິງກໍເປັນແບບ ຕອນນັ້ນຕົ້ມໝີ່ກິນແຕ່ຕຳລິງຈັ່ງຊີ້ນະ ໃຫ້ທຸກຄົນເບິ່ງ ເອົາ ຖືວ່າບໍ່ມີຫຍັງປ່ຽນໄປເດີ້. ໂອ້ຍ ບໍ່ໄປ ໄປບໍ່ໄດ້ ໄປບໍ່ໄດ້. ຜັກຕຳລິງຢູ່ ເຫັນບໍ່ ແຄມຮົ້ວລະ ຜັກຕຳລິງ ຜັກຕຳລິງຊິຢູ່ບ້ານເຮົາ ຢູ່ບ້ານນອກ ແມ່ນໃຜຊິມາຈັບກໍມາເກັບເອົາຊິກໍໄດ້ຊີ້ນະ ກໍຄືວ່າທຸກຢ່າງຟຣີ ເກັບເອົາ. ຢູ່ສວນສາວຕິກສ່ວນຫຼາຍຄົນຊິມາເກັບ ເຂົາ ໃຜຢາກເກັບກໍມາເກັບ ວ່າຊັ້ນ ຜັກຕຳລິງມັນເກີດຢູ່ກົ້ນຮົ້ວນີ້. ເມື່ອຍ ແຕ່ວ່າມື້ນີ້ຖືວ່າໂອເຄ ກໍໂອເຄໄດ້ລະ. ຫັ້ນແຫຼະ ກໍຄືສາວຕິກຈອງ ອັນ ປົກກະຕິສາວຕິກຈອງບ້ານພັກຢູ່ຫຼວງພະບາງລຽບຮ້ອຍແລ້ວ ໜຶ່ງອັນຈອງບ້ານພັກ ແຕ່ວ່າຕອນນີ້ສາວຕິກຍົກເລີກແລ້ວ ກໍຄືວ່າຊິຢູ່ແບບ ຢູ່ບ້ານນີ້ແບບບໍ່ມີກຳນົດ ບໍ່ຮູ້ ທຸກຢ່າງຂຶ້ນກັບລູກກັບຜົວຊີ້ນະ ຖ້າວ່າລູກຜົວໂອເຄຢູ່ບໍ່ໄດ້ຊິກໍໄປຊີ້ນະ. ແຕ່ວ່າສາວຕິກເຫັນອັນ ເຫັນລູກກັບຜົວ ແລ້ວກໍຮູ້ສຶກວ່າບໍ່ມີບັນຫາຫຍັງຊີ້ລະ ແບບເຂົາປັບຕົວໄດ້ຊີ້ ມັນບໍ່ໄດ້ຫຍຸ້ງຍາກເຫຼືອເກີນທຸກຄົນ. ນອນກໍໂອເຄ ກໍນອນແບບບ້ານໆ ອາບນ້ຳກໍຫ້ອງນ້ຳແບບຫ້ອງນ້ຳນັ່ງຊີ້ນະ ມັນບໍ່ແມ່ນຫ້ອງນ້ຳກົດ ກໍເລີຍ ແຕ່ວ່າລູກຜົວບໍ່ມີບັນຫາ ຜົວສາວຕິກວ່າບໍ່ມີບັນຫາ ສາວຕິກກໍເລີຍຍົກເລີກອັນ ຍົກເລີກອີ່ຫຍັງ ຍົກເລີກອັນໂຮງແຮມທີ່ອັນບ້ານພັກທີ່ຈອງຢູ່ຫຼວງພະບາງ ກໍເລີຍຢູ່ນີ້ບໍ່ມີກຳນົດຫັ້ນແຫຼະ. ເພາະວ່າດົນໆໃສ່ທຸກຄົນ ດົນໆໃສ່ມາເທື່ອໜຶ່ງຊີ້ນະ ຖ້າວ່າຊິມາແຕ່ໜຶ່ງອາທິດ ມັນກໍຮູ້ສຶກແບບເກິກໆກະໆຊີ້ນະ ເພາະວ່າ 7 ປີ 8 ປີ ເຮົາບໍ່ໄດ້ກັບບ້ານຊີ້ ແລ້ວກໍເລີຍວ່າ ກໍເລີຍວ່າຫັ້ນແຫຼະ. ໄປ ຄລິບນີ້ມາຟອຍຈ້ະທຸກຄົນ ສາວຕິກຊິພະຍາຍາມເຮັດຄລິບທຸກມື້ທຸກມື້ ແຕ່ວ່າສາວຕິກຊິບໍ່ໄດ້ອັບໂຫຼດດອກ ໜ້າຈະຊິໄດ້ອັບໂຫຼດເວລາກັບໄປອັນ ກັບໄປວຽງຈັນ ຫຼືວ່າເວລາກັບໄປຝຣັ່ງເສດ ເພາະວ່າຢູ່ນີ້ມັນບໍ່ມີອິນເຕີເນັດ. ສາວຕິກໃຊ້ອິນເຕີເນັດລະ ຢູນິເທວລະ ບໍ່ມີອິນເຕີເນັດ ຊ້າແທ້ຊ້າວ່າ ແບບໂທກໍບໍ່ໂທບໍ່ໄດ້ຊີ້ນະ. ແລ້ວກໍເລີຍບໍ່ໄດ້ອັບຄລິບວິດີໂອ ມັນຍາກໜ້ອຍໜຶ່ງ. ອັນແຫຼະ ບ້ານກໍຊິເປັນແບບນີ້. ໂອ້ ມື້ໜ້າສາວຕິກເຮັດຄລິບເປີດບ້ານໃຫ້ເບິ່ງ. ບ້ານສາວຕິກ ບ້ານພໍ່ບ້ານແມ່ເນາະ. ຫັ້ນແຫຼະ ເຫັນບໍ່? ໄປ ທຸກຄົນ ເຈີກັນໃນຄລິບໜ້າ.